ເອົາ ກາບທັກທາຍສະບາຍດີພີ່ນ້ອງເນາະ ມື້ນີ້ກະມາເລາະເບິ່ງຄອນເສີດເນາະພີ່ນ້ອງເນາະ ຄອນເສີດໃນໝູ່ບ້ານພີ່ນ້ອງເອີຍ ຫຼືວ່າໝໍລຳເນາະພີ່ນ້ອງ ຝັ່ງໄທເອີ້ນວ່າໝໍລຳເນາະພີ່ນ້ອງເນາະ ມື້ນີ້ກະໄດ້ພາໂທ້ພີ່ນ້ອງ ໄປໆໆ ພີ່ນ້ອງ ມື້ນີ້ ໂອ້ ເຂົາເຈົ້າຂາຍເຄື່ອງຢູ່ເຄື່ອງກິນຫຼາຍຂະໜາດພີ່ນ້ອງ ມື້ນີ້ ໄປໆ ໂອ້ ພີ່ນ້ອງ ວ້າໂທ້ ເຂົາເຈົ້າມາຂາຍ ເອີຍ ແນວປາຫຼວງຈັງນະ ຫຍັງເຈົ້ານີ້ ມີເຈົ້າຫຍັງ ໂອ້ ເຂົາເຈົ້າມາຂາຍພີ່ນ້ອງ ມີຂາຍໝາກມ່ວງບໍ່ພີ່ນ້ອງ ປາດ ພີ່ນ້ອງເນາະ ງານຄອນເສີດເນາະພີ່ນ້ອງ ຫຼືວ່າໝໍລຳ ຝັ່ງໄທເອີ້ນວ່າໝໍລຳເນາະພີ່ນ້ອງ. ຟັງບົດເພງດ້ານຫຼັງເວທີ ຈັກໜຶ່ງສອງເທົ່ານັ້ນກໍເລັວ ແຕ່ບໍ່ພໍ ແຕ່ປາໄຫຼ ໝາກສົ້ມແດ່ ໝາກຕົວນັ້ນນະ ແຊບບໍ່? ລອງດູ ຊ່ອຍກັນ ຊ່ອຍກັນ ມື້ລະນານັ້ນນະ. ມື້ນີ້ມາເບິ່ງຄອນເສີດເດີພີ່ນ້ອງ ມື້ນີ້ ໂອ້ ເຂົາເຈົ້າຂາຍເຄື່ອງນະພີ່ນ້ອງເນາະ ປາດໂທ້ ຄົນຫຼາຍໆ ພີ່ນ້ອງ. ພີ່ນ້ອງເອີຍ ມາແລ້ວ ອະໄລ ຮະ 50 ບາດ. ປາດ ພີ່ນ້ອງເອີຍ ມື້ນີ້ພາພໍ່ແມ່ພີ່ນ້ອງມາເບິ່ງ ອັນນ່າ ຄົນຫຼາຍໆ ພີ່ນ້ອງ ມາເບິ່ງຄອນເສີດເນາະ. ຄົນຫຼາຍຂະໜາດ ພໍ່ແມ່ພີ່ນ້ອງເອີຍ ມາເບິ່ງຄອນເສີດມື້ນີ້ເນາະ. ອ້າວ ຮະ ຖ່າຍກ້ອງບໍ່? ຖ່າຍກ້ອງ ຢາກເຂົ້າກ້ອງ ໂອ້ ຢາກເຂົ້າກ້ອງວະ. ໂອ້ ພີ່ນ້ອງ ວ້າໂຕ ພີ່ນ້ອງເດີ ໜຶ່ງ ສອງ ສາມ ພາກ່ອນ ພາກ່ອນ ໜຶ່ງ ສອງ ສາມ ແອັກຊັນ ເອີ ໄປລະ ໄປແລ້ວ ເຈົ້າຂອງຮ້ານ ພາພີ່ນ້ອງເນາະ ມາອຸດໜູນເພິ່ນແດ່ເດີພີ່ນ້ອງເອີຍ. ເຈົ້າຂອງຮ້ານເພິ່ນມາຂາຍເຄື່ອງຢູ່ນີ້ເນາະ. ໂອ້ ໄປ ໄປ ໄປທາງໃດບາດນີ້? ໄປລະທາງພຸ້ນ ແລ້ວກໍເມືອເລີຍ. ເຂົາເຈົ້າເຮັດຫຍັງນີ້? ຮະ? ນີ້ ຫຼິ້ນປາ ໄປ ໄປເບິ່ງ ຢ່າບອກວ່າຜິດກົດເນາະພີ່ນ້ອງ. ເອີ ເຂົາເຈົ້າ ໂອ້ ຫຼິ້ນບໍ່? ບໍ່ເປັນຫຍັງແລ້ວເນາະ ບໍ່ຜິດ. ໂອ້ ມັນໜັກແລ້ວມັນຫຼິ້ນບໍ່ໄດ້ພີ່ນ້ອງ. ມັນກໍໜັກຄືກັນ. ເຂົາເຈົ້າຫຼິ້ນປູປາພີ່ນ້ອງເອີຍ. ຄົນຫຼາຍໆ ພີ່ນ້ອງ ຄົນຫຼາຍອີ່ຫຼີພີ່ນ້ອງເອີຍ. ຫຼາຍໆ ພີ່ນ້ອງເອີຍ. ຮະ? ຄົນຫຼາຍຂະໜາດ ພີ່ນ້ອງເອີຍ. ເຮົາຢ້ານຕິດລິຂະສິດ ເຮົາຖ່າຍລອງເບິ່ງ ພີ່ນ້ອງ ຄັນວ່າມີລິຂະສິດ ເຮົາຊິບໍ່ເອົາລົງເນາະ. ນີ້ປະຕູທາງເຂົ້າ ພີ່ນ້ອງເອີຍ. ຄົນລະ 100 ບາດເນາະ ເຂົ້າໄປເບິ່ງ ພີ່ນ້ອງ ຄົນລະ 100 ບາດ. ເຂົາເຈົ້າມາເບິ່ງຫຼາຍໆ ພີ່ນ້ອງ ເຂົາເຈົ້າມາຫຼິ້ນຫັ້ນນະ ພີ່ນ້ອງເອີຍ. ເມືອບໍ່? ເມືອບໍ່? ມື້ນີ້ພາສາວລາວມາເບິ່ງຄອນເສີດນະພີ່ນ້ອງ ແຕ່ວ່າບໍ່ໄດ້ເຂົ້າມາພີ່ນ້ອງເອີຍ. ເອົາໄປຕໍ່ ອາຈານດົນຕີ ໄປຕໍ່ ໄປຕໍ່. ຊື້ລົດໃຫ້ມາກິນ. ເອົາພາບໄປຕິດເຂົ້າມາພີ່ນ້ອງ. ບັງລາເບິ່ງເດີ ຢາກໄຟຊັອດ ຢາກໄຟຊັອດ. ໄປພີ່ນ້ອງ ມື້ນີ້ບ່າວບົວກໍຊິໄດ້ເມືອພີ່ນ້ອງເອີຍ. ບ່າວບົວບໍ່ໄດ້ເຂົ້າໄປເບິ່ງພີ່ນ້ອງເນາະ ເນື່ອງຈາກບໍ່ມ່ວນພີ່ນ້ອງເອີຍ ເຂົ້າໄປເບິ່ງກໍບໍ່ມ່ວນ. ປະມານ ຄ່ານະ ຮະ ຄ່າເຂົ້າໄປເບິ່ງຫັ້ນປະມານ 100 ກວ່າບາດເນາະ ຕໍ່ຫົວນະ ຫຼືວ່າຕໍ່ຄົນພີ່ນ້ອງ. ນີ້ເນາະ ອັນນີ້ກະອອກໄປທາງນີ້ກະແມ່ນເຮືອນບ່າວບົວເນາະ ແລ້ວກະຮ້ານບ່າວບົວພີ່ນ້ອງເອີຍ ເພາະວ່າມັນຕິດກັບຕະຫຼາດເນາະ ຮ້ານບ່າວບົວກະໄດ້ ແຕ່ວ່າມັນຂ້າມໄປທາງນີ້ເປັນປ່າແດ່ໜ້ອຍໜຶ່ງພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ສຳລັບຄລິບນີ້ ທາງບ່າວບົວກະຊິໄດ້ປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງເນາະ. ກ່ອນອື່ນກະຢ່າລືມຝາກກົດໄລກົດຕິດຕາມໃຫ້ບ່າວບົວແດ່ເດີພີ່ນ້ອງເອີຍ ເພື່ອເປັນກຳລັງໃຈໃຫ້ບ່າວບົວເຮັດຄລິບຕໍ່ໆໄປພີ່ນ້ອງເອີຍ. ເອົາ ສຳລັບຄລິບນີ້ບ່າວບົວກະຊິຂໍກ່າວຄຳວ່າສະບາຍດີພີ່ນ້ອງ.